າຍດີ ມື້ນີ້ພໍ່ແມ່ພີ່ນ້ອງປ້ອງປາຍ ທຸກຄົນເນາະ FC ທາງຊ່ອງບ່າວພູມບ້ານນາເນາະ. ມື້ນີ້ບ່າວພູມບ້ານນາກະຊິມາຕາມແນວທາງພີ່ນ້ອງເນາະ ສຳລັບຫວຍລາວພັດທະນາເນາະຄັບເນາະ ງວດວັນທີ 7 ເດີພີ່ນ້ອງເດີ ມາເບິ່ງຜົນມັນອອກນຳກັນເນາະພີ່ນ້ອງເນາະ. ບາດນີ້ສຳລັບຂ້າງບົນ 653 ຂ້າງລ່າງ 76 ໃຫ້ເດັ່ນ 1 ກັບ 2 ສຳລັບງວດນີ້ຫຼຸດເດີພີ່ນ້ອງເດີ ເດັ່ນບໍ່ເຂົ້າເນາະພີ່ນ້ອງເນາະ. ສຳລັບມື້ນີ້ຫຼຸດເນາະພີ່ນ້ອງເນາະ ກໍຕ້ອງຂໍໂທດຂໍອະໄພເນາະຄັບເນາະ. ຕົວເລກກໍໃຫ້ເພື່ອເປັນແນວທາງເນາະພີ່ນ້ອງເນາະ ມີເຂົ້າມີຫຼຸດ. ເພາະສະນັ້ນກໍໄປກັນຕໍ່ເນາະ ງວດວັນທີ 9 ເດີພີ່ນ້ອງເດີ ບາດນີ້ 9 ມົກກະລາ 69 ເນາະ. ສຳລັບລາວພັດທະນາເຮົາ ເຮີ້ຍ 9 69 ສຳລັບມື້ນີ້ກໍຫຼຸດເດີພີ່ນ້ອງເດີ. ງວດວັນທີ 9 ເດືອນມົກກະລາ 69 ເນາະພີ່ນ້ອງ. ມາເບິ່ງນຳກັນເນາະ ຊິໄດ້ເດັ່ນຕົວໃດສຳລັບງວດນີ້. 9 ມົກກະລາ 76 53. ສຳລັບເດັ່ນກໍຍັງໄດ້ເດັ່ນຕົວເກົ່າພີ່ນ້ອງ 13 16 13 16 21 34 6 34 ຄືເກົ່າ. ເພາະສະນັ້ນເນາະ ຕົວເດັ່ນເດີພີ່ນ້ອງເດີ ໃຫ້ເດັ່ນ 3 ກັບ 8 ເດີພີ່ນ້ອງເດີ. ສຳລັບແນວທາງເນາະ ໃຫ້ເດັ່ນ 3 ກັບ 8 3 ກັບ 8. ມາຈັບຄູ່ນຳກັນເລີຍພີ່ນ້ອງ ບາດນີ້ເດັ່ນ 3 ກັບ 8 ເດີຄັບເດີນີ້. 3 ກັບ 8 31 32 36 37 81 82 86 87 ນີ້ເດີພີ່ນ້ອງ ສຳລັບແນວທາງເນາະ. ສ່ວນ 9 ບໍ່ໄດ້ຈັບໃຫ້ 938 ສຳລັບເດັ່ນເນາະ ບ່າວຊິເຈາະໃຫ້ມັກ ອັນນີ້ຄືຕົວມັກເດີພີ່ນ້ອງເດີ. ພີ່ນ້ອງອາດຊິມັກບໍ່ຄືກັນກໍໄດ້ເນາະຄັບເນາະ. ນີ້ກໍເປັນພຽງແນວທາງເນາະຄັບເນາະ ສຳລັບແນວທາງຫວຍລາວພັດທະນາເນາະ ງວດວັນທີ 9 ເນາະພີ່ນ້ອງ ງວດວັນທີ 9. ຢ້ຳວ່າຕົວເລກກໍເປັນພຽງແນວທາງເດີຄັບເດີ ມີເຂົ້າມີຫຼຸດ ພີ່ນ້ອງມັກກໍຕາມ ບໍ່ມັກກໍເລື່ອນຜ່ານເນາະພີ່ນ້ອງເນາະ. ສຳລັບຄລິບນີ້ກໍຝາກໄວ້ພຽງສ່ຳນີ້ເດີພີ່ນ້ອງເດີ ຢ່າລືມກົດໄລກົດແຊເດີຄັບເດີ. ສະຫວັດດີຄັບ.